ສະບາຍດີເພື່ອນທຸກຄົນເດີ, ມື້ນີ້ກໍມານຳເອື້ອຍເນາະ, ຊິໄປຊອກຫາກິນຢູ່ປ່າເດີ, ໄປນຳກັນເດີເພື່ອນທຸກຄົນ. ສະບາຍດີເພື່ອນທຸກຄົນເນາະ, ມື້ນີ້ພານ້ອງສາວໄປຊອກຫາກິນເນາະ, ໄປນຳກັນເດີ. ໄປເດີທຸກຄົນ. ກ່ອນອື່ນເດີ ອັນນີ້ແມ່ນໝາກເຕົາເນາະ. ຈະເອົາບໍ່? ເອົາໄປເຮັດນ້ຳຫວານເນາະ. ເອົາອັນນີ້ຊະ ເອົາອັນນີ້ເບິ່ງ ອັນນີ້. ທຳມະຊາດທີ່ນີ້ແມ່ນງາມເລີຍ ງາມວະ. ອາກາດກໍສົດຊື່ນເນາະ ເຢັນທຳມະດາ ແລ້ວກໍມີລົມ. ຢູ່ປ່ານີ້ສະບາຍໃຈ ສະບາຍໃຈກວ່າຢູ່ເຮືອນເດີທຸກຄົນ. ນໃດ. ກ່ອນຊິໄດ້ກິນຕົ້ມເຕົ່ານີ້ ບໍ່ແມ່ນງ່າຍເນາະ ເຮັດຫຼາຍວິທີເດ້. ໂອ້ຍ ອັນນີ້ມັນເປັນເຕົ່າໃຫຍ່ ກໍບໍ່ຮູ້ວ່າ ນີ້ເອົາໄປໄວ້ ຊິເອົາໄວ້ອັນປະມານ 2-3 ມື້ກ່ອນ ຈຶ່ງກິນເນາະ. ແລ້ວກໍບໍ່ມີເວລາມາແລ້ວ ມື້ອື່ນກໍຊິກິນທ່ຽງແລ້ວເນາະ. ສາມາດເອົາແລ້ວກໍເອົາໂຕໃຫຍ່ໆ ໃຫ້ໄປກິນ 2-3 ມື້ແຫຼະ ເອົາໄປກິນທ່ຽງ. ໂອ້ ຍາກຫຼາຍ ຢາກໄດ້ຫຼາຍກໍຍາກ ຢາກໄດ້ໂຕໃຫຍ່ກໍເອົາຍາກ. ຖ້າເອົາໂຕນ້ອຍນີ້ ເອົາຍາກປານໃດ ແຕ່ວ່າບໍ່ມີເນາະ ກໍມີແຕ່ໂຕໃຫຍ່ ກໍເອົາໂຕໃຫຍ່. ເນາະ ສ່ຳນີ້ເດີ ເມື່ອຍ ເລີຍມາເອົາຕໍ່ເນາະ. ດຽວກໍເອົາບໍ່ລອດເນາະ ກໍເລີຍປ່ຽນໃຫ້ ເລີຍໄປເອົາ ມາເດີ ມາຊ່ວຍເອື້ອຍແດ່ ຜູ້ໃດມັກເອື້ອຍກໍມາຊ່ວຍແດ່ເດີ. ເອົາໂຕໃຫຍ່ໆ ອັນນີ້ໄປກິນ ໃສ່ອັນຊີ້ນໝູເນາະ ກິນແຊບ. ໃສ່ຊີ້ນໝູກໍໄດ້ ຊີ້ນໄກ່ກໍໄດ້ເນາະ. ອັນນີ້ແມ່ນໃສ່ຫຍັງກໍໄດ້ ບໍ່ຈຳກັດເດີ. ຜູ້ໃດຢາກກິນກໍຄອມເມັນບອກເດີ ຊິອັນສັ່ງໃຫ້ກິນເນາະ. ເອົາລະ. ຕອນນີ້ກໍໄດ້ ກໍເອົາຊິໄດ້ແລ້ວເດີ. ຕອນນີ້ຍັງນ້ອຍໆເນາະ ເອົາເປືອກອັນນີ້ອອກ ແລ້ວກໍເອົາອັນນີ້ໄປກິນເລີຍ. ເດີ ຊີ້ນໝູ ຊີ້ນໄກ່ ແລ້ວກໍຊິເອົາໄປເຮັດແກງເດີ. ເອົາໄປແກງໃສ່ອັນຊີ້ນໄກ່ກໍແຊບ. ແລ້ວຊິເອົາ ຊິອັນ ຊິມາເອົາ. ດນີ້ໄດ້ແລ້ວເນາະ ຊິເອົາມາ ເອົາເປືອກອອກຢູ່ອັນທາງລຸ່ມນີ້ເດ້ ທາງເທິງນີ້ເອົາຍາກ ເອົາອອກຍາກ. ໄດ້ໂຕໃຫຍ່ບໍ່ໃຫຍ່ ເບິ່ງນະ ໃຫຍ່ກໍໃຫຍ່ເນາະ ຍາວກໍຍາວ. ເຖິງມັນໃຫຍ່ແຕ່ອັນເປັນກີນີ້ນ້ອຍເນາະ. ໄປເດີ ນີ້ແມ່ນນຳກັນເດີ. ອັນນີ້ແມ່ນໝາກເຕົາເນາະ ແລ້ວອັນນີ້ແມ່ນກົ້ນເຕົາເນາະ. ໄປນຳກັນເດີ ຈະເອົາໄປໄວ້ກິນຈຽງ. ເມື່ອຍຫຼາຍທຸກຄົນເອີຍ ຊີວິດຂອງສາວບ້ານນອກເນາະ ເມື່ອຍ. ຊິເຂົ້າໄປພັກຜ່ອນກ່ອນເດີຄົນ. ມາກິນເຂົ້າເດີ ບໍ່ມີຫຍັງກິນເນາະ ກໍກິນເຂົ້າໃສ່ນ້ຳ ແລ້ວກໍກິນໝາກເຜັດ ກໍກິນໝາກເຜັດ ອັນ ໝາກເຜັດແຫ້ງຕຳໄດ້ເນາະ. ແຊບບໍ່ເອື້ອຍ? ໄປມາເມື່ອຍ ແລ້ວກິນເຂົ້າຄືວ່າແຊບແທ້ແຊບວ່າ ບໍ່ກິນຫຍັງນຳກໍແຊບເນາະ. ຄືວ່າມີຄົນມາເນາະ ແຕ່ບໍ່ເຫັນ ໄດ້ຍິນສຽງຄົນເວົ້າແຕ່ບໍ່ເຫັນ. ແລ້ວເນາະ ຊິອອກໄປນອກໄປເບິ່ງທຳມະຊາດນຳກັນເດີ.